ຈາກນີ້ເຮົາໄປຕໍ່ກັນທີ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດສຳມະນາວິຊາການໃນຫົວຂໍ້ ມໍລະດົກແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກຳປູເຈຍ. ໃນວັນທີ 4 ກຸມພາ 2015 ຜ່ານມາ, ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດລາວ ໄດ້ຈັດສຳມະນາວິຊາການທາງດ້ານກົດໝາຍກ່ຽວກັບການຄຸ້ມຄອງມໍລະດົກຂຶ້ນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ດຣ. ການ ຂັນເມດຕາ ລັດຖະມົນຕີຊ່ວຍວ່າການກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ, ເຊິ່ງມີບັນດາພະນັກງານວິຊາການຂັ້ນສູງຈາກສະຖາບັນ ແລະ ອົງການຕ່າງໆ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກຳປູເຈຍ ແລະ ຝຣັ່ງ, ພ້ອມດ້ວຍຄູອາຈານ, ນັກສຶກສາຂອງຄະນະນິຕິສາດ ແລະ ລັດຖະສາດເຂົ້າຮ່ວມ. ການສຳມະນາຂອງບັນດາມະຫາວິທະຍາໄລໃນຂົງເຂດພາກພື້ນ ເຊິ່ງເລັງໃສ່ເນື້ອໃນສຳຄັນ ເປັນຕົ້ນແມ່ນ ການສຶກສາຄົ້ນຄວ້າວິວັດທະນາການ, ສະເໜີບັນຫາ, ຄວາມຮັບຮູ້ ແລະ ກົດໝາຍທີ່ກ່ຽວຂ້ອງກັບມໍລະດົກແຫ່ງຊາດ ແລະ ມໍລະດົກສ່ວນບຸກຄົນ, ໂດຍສະເພາະການປົກປັກຮັກສາ ແລະ ການຄຸ້ມຄອງມໍລະດົກໃນຂອບເຂດກົດໝາຍພາຍໃນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂອງກຳປູເຈຍ ແລະ ກົດໝາຍຂອງສາກົນ. ທັງເປັນການຮັບປະກັນຄວາມກ້າວໜ້າໃນການສ້າງສະຖານະພາບທາງກົດໝາຍໃນຂົງເຂດພາກພື້ນ, ເຊິ່ງມີຄວາມຈຳເປັນເພື່ອເຮັດໃຫ້ຍຸດທະສາດການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຫັນເປັນລັດແຫ່ງກົດໝາຍພາຍໃນປີ 2020 ໃຫ້ປາກົດຜົນເປັນຈິງ. ນອກນັ້ນ, ເພື່ອສືບຕໍ່ສັນຍາຮ່ວມມືລະຫວ່າງມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລສັງມູແລງ ລີອົງ 3 ຂອງປະເທດຝຣັ່ງ ກ່ຽວກັບການເປີດສອນໂຄງການຫຼັກສູດກົດໝາຍສາກົນລະດັບປະລິນຍາໂທເປັນພາສາຝຣັ່ງ ແລະ ເພື່ອເຮັດໃຫ້ນັກສຶກສາໃນໂຄງການດັ່ງກ່າວ, ລວມທັງນັກສຶກສາພາກວິຊາພົວພັນສາກົນ ແລະ ນັກສຶກສາກົດໝາຍລະບົບສອງພາສາຂອງໂຄງການ RUF ຕະຫຼອດຮອດຄູອາຈານໃນຄະນະນິຕິສາດ ແລະ ລັດຖະສາດ ໄດ້ມີການພັດທະນາປະສົບການທາງດ້ານກົດໝາຍໃນລະດັບສາກົນ. ໃນອີກດ້ານໜຶ່ງກໍເພື່ອເປັນການສ້າງຜົນປະໂຫຍດຮ່ວມກັນ ພາຍໃຕ້ໂຄງການຮ່ວມມືສາກົນ ເພື່ອສ້າງສາຍພົວພັນທີ່ດີລະຫວ່າງມະຫາວິທະຍາໄລ ແລະ ບັນດາຊ່ຽວຊານກົດໝາຍ, ລວມທັງການສ້າງໂອກາດທີ່ດີໃນການເຮັດການຄົ້ນຄວ້າຫົວຂໍ້ອື່ນໆ ແລະ ປະສານງານໃນການຈັດສຳມະນາຮູບແບບດຽວກັນໃນອະນາຄົດຕໍ່ໄປ.